ກິນແບບບ້ານໆເນາະ ບໍ່ສະອາດ ເປື້ອນຫຼາຍ. ໄກ່ຊຸດນີ້ເນາະ ມີແຕ່ເປັນລູກຂອງໂຕນີ້ເບິດນີ້ເນາະ ເຈົ້າທອງແດງນີ້ເນາະ ລູກມັນເບິດນີ້ເນາະ ແຕ່ພໍ່ພັນໂຕດຽວ. ໂອ້ ເພິ່ນກິນອີ່ມຄັກ. ອັນນີ້ບ່ອນມັນຟັກໄຂ່ເນາະ ແຕ່ວ່າມັນບໍ່ມີໄຂ່ ເປື້ອນ ບໍ່ໄດ້ອະນາໄມເນາະ. ຖືວ່າຄອກໄກ່ກະເຮັດຍັງບໍ່ທັນແລ້ວເນາະພີ່ນ້ອງເນາະ ລ່າຊ້າເນາະ ມັນລ່າຊ້ານຳໄມ້ ບໍ່ມີໄມ້ ກຳລັງປັບປຸງຢູ່. ອັນນີ້ວ່າຊິໃສ່ຕາໜ່າງເຫຼັກຢູ່ເນາະ ແຕ່ວ່າມັນບໍ່ໄດ້ສັ່ງຕາໜ່າງເຫຼັກໃສ່ເນາະ ມັນຖືກຢູ່ 2 ແມັດ ເກືອບໆ 2 ແມັດເນາະ ປະມານແມັດ 9 ເນາະ ແຕ່ເທິງລົງລຸ່ມ. ພື້ນນີ້ຍັງຕ່ຳຫຼາຍ ຍັງຊິຍົກຂຶ້ນອີກ. ນີ້ບໍ່ອະນຸບານລູກໄກ່ເນາະ ແຕ່ວ່າບໍ່ມີລູກໄກ່ໃສ່.